ມື້ນີ້ມີຕົວຟຣີ Hunter X Hunter ມາ ເຕີມ 250 ເພັດ ແລະ ໃຊ້ 250 ເພັດກໍຈະໄດ້. 250 ເພັດ ເຮົາແນະນຳເຕີມແບບເຮົາຊິຄຸ້ມຄ່າທີ່ສຸດ. ມາເຕີມແພັກລາຍສັບດານີ້ ໜຶ່ງແພັກປະມານ 1.99 ໂດລາ ຕີໄປ 2 ໂດລາ. ແລ້ວກໍແພັກໂຕນີ້ ໂຕນີ້ນີ້ 1 ໂດລາ ແລ້ວກໍໂຕນີ້ອີກ 5 ໂດລາ ລວມເປັນປະມານ 8 ໂດລາ. ຕີເປັນເງິນກໍຊິປະມານ ຖ້າເຕີມໃສ່ບັດມາສເຕີກາດເຕີມຄືເຮົາກໍຊິປະມານ 200,000 ປາຍໜ້ອຍໜຶ່ງ 213,000 ນີ້ແຫຼະ ເຕີມໄປ. ຄຸ້ມຍ້ອນຫຍັງ? ຄຸ້ມຍ້ອນວ່າມັນຈະໄດ້ອັນຄຣິສຕັນສີເຫຼືອງໆນີ້ນຳ ເຫັນບໍ່? ຄຣິສຕັນສີເຫຼືອງໆນີ້ 250 ຄຣິສຕັນພຸ້ນ ຖືວ່າໄດ້ຫຼາຍພໍສົມຄວນ. ດຽວເຮົາໄປໃຊ້ອີກ 250 ເພັດ ໃຫ້ມັນໄດ້ຕາມເງື່ອນໄຂກ່ອນ. ເຮົາຊິມາໃຊ້ກັບໂຕນີ້ ເພາະວ່າເຮົາຢາກໄດ້ສີ່ສະກິນຍ້ອມສິນນີ້ ອີກສີ່ສະກິນສຸດທ້າຍນີ້ ເພາະວ່າເຮົາໄລ່ເກັບໝົດທຸກສະກິນເດ້. ມີນ້ອງໆບອກວ່າສຸ່ມເທື່ອລະ 20 ເພັດມັນຈະຄຸ້ມກວ່າ. ດຽວເຮົາຈະມາລອງສຸ່ມແບບ 20 ເພັດໃຫ້ເບິ່ງ. ເຮົາພາກສຽງສົດໆເນາະ ບໍ່ໄດ້ຕັດຕໍ່ ບໍ່ໄດ້ອີ່ຫຍັງເລີຍ ເອົາແບບສົດໆເລີຍ. ເພາະວ່າມີນ້ອງໆຫຼາຍຄົນຟັງບໍ່ທັນ ຕະກີ້ເຮົາຕັດຕໍ່ເອົາ. ຮູ້ສຶກວ່າສຸ່ມເທື່ອລະບາດນີ້ເກືອກ່ອນແບບອັນນັ້ນອີກ ເກືອກ່ອນສຸ່ມແບບເປັນສອງ ເປັນ 10 ອີກ ສຸ່ມແບບ 10 ເລີຍຊະ. ເບິດໄປ 400 ເພັດ ໄດ້ມາຈັກແຕ້ມໜຶ່ງ ໄດ້ມາໜ້ອຍດຽວເນາະ. ມາແລກເອົາໄດ້ອີກສາມສະກິນກັບຕູ້ ໂຕນີ້ນີ້ ຕູ້ອີ່ຫຍັງ ຕູ້ແສງດາວປະຈຳປີ. ຕອນນີ້ເພັດໝົດລະ ໜ້າຈະຄົບລະ ໃຊ້ໄປ 400 ເພັດ. ຕອນນີ້ຮັບໄດ້ທັງໝົດແລ້ວ. ຕົວຟຣີ Hunter ໄດ້ມາ 28 ຕົວ ເຮົາມີຢູ່ຫັ້ນແລ້ວສາມຕົວ ພໍດີລວມເປັນ 30 ຕົວ. ມາເບິ່ງວ່າ 30 ຕົວນີ້ຊິໄດ້ອີ່ຫຍັງ. ສ່ວນ 300 ແຕ້ມທີ່ມີທຳອິດຫັ້ນ ເຮົາສຸ່ມໄປອັນ 20 ຕົວ ຕອນແລກເຕີມ 2,500 ເພັດ ລະມັນໄດ້ 20 ຕົວ. ອັນນີ້ອີກ 30 ຕົວ ພໍດີເປັນ 50 ຕົວ. ມາເບິ່ງວ່າມັນຊິໄດ້ເທົ່າໃດເດ. ເຮົາສຸ່ມໄປ 29 ເທື່ອແລ້ວ ສຸ່ມໄປ 29 ເທື່ອ ບັດນີ້ເຫຼືອອີກ 30 ບໍ່ໄດ້ຫຍັງເລີຍ ເກືອຄືເກົ່າ. ໄດ້ມາ 80 ແຕ້ມ 70 ປາຍແຕ້ມ. ສຸ່ມໄປອີກ ບໍ່ໄດ້ຫຍັງຄືເກົ່າ. ມາ 10 ບາດສຸດທ້າຍ ໄດ້ອີໂມຈິຄຸລາປິກ້າ ໜຶ່ງຕົວສຸດທ້າຍ ບໍ່ໄດ້ຫຍັງ. ປັດຈຸບັນແຕ້ມມີ 583 ແຕ້ມ. ສຸ່ມໄປທັງໝົດ 60 ຄັ້ງ ໃຊ້ຕົວໄປທັງໝົດຫັ້ນ 50 ເຫຼືອອີກ 10 ເທື່ອຫັ້ນ. ເຮົາສຸ່ມມື້ລະຄັ້ງ ມື້ລະຄັ້ງເດ້ ມັນອີກ 10 ເທື່ອ. ສູດນີ້ເປັນສູດປະຢັດເພັດ. ອີກ 10 ຄັ້ງ ຕອນນີ້ແຕ້ມມີ 593 ເລີ່ມຍັງບໍ່ໄດ້ເທື່ອ. ຕ້ອງມີ 1,200 ແຕ້ມຈຶ່ງແລກໄດ້ ຖ້າຈະຕົວມາຄັ້ງທີສອງ. ຖ້າຕົວມາຄັ້ງທີສອງ ເຮົາຈະເຕີມອັດເອົາເບິດສີ່ໂຕນີ້ກໍໜ້າຈະໄດ້ຢູ່. ໂຕນີ້ເຮົາສຸ່ມໃຫ້ເບິ່ງຊື່ໆວ່າຕົວຟຣີຮອບແລກ ຕົວເຕີມ 2,500 ກັບຮອບສອງເຕີມ 250 ເພັດນີ້ ວ່າມັນຊິໄດ້ຫຼາຍສ່ຳໃດ. ໄດ້ມາ 600 ແຕ້ມ ຖືວ່າເກືອພໍສົມຄວນ. ປະມານນີ້ ຊິມີບໍ່ມີຫຍັງຫຼາຍ ເຮົາເບິ່ງຊື່ໆ ແລ້ວເຮົາກໍຈະໄດ້ໂຕນີ້ອີກ 30 ອີກ 120 ແຕ້ມ ໜ້າຈະໃຊ້ 1,000 2,000 ເພັດ. ສ່ວນໂຕນີ້ເຮົາກໍຊິເອົາຄືກັນ.